ແມ່ເຖົ້າເພິ່ນຈົ່ມວ່າ ເຮັດເອາະບ່ອນໃຫ້ກິນແດ່. ແມ່ແກ້ວກໍເລີຍວ່າ ຕົ້ມດູກໝູ ຕີນຈອກໝູເນາະ ແລ້ວກະໃສ່ໜັງທີ່ແຊ່ມ້ຽນໄວ້ ຍ່ອງຢານາງໃສ່ນຳເນາະ. ເຄື່ອງປະກອບກະມີຫົວຜັກບົ່ວ, ຂ່າ, ສີໄຄ, ໝາກເຜັດເນາະ ແລ້ວກະມີໜໍ່ໄມ້ສົ້ມ. ໂດຍ ໜັງຫັ້ນຈີ່ແລ້ວກະແຊ່ໄວ້ດົນເຕີບ. ບອກແມ່ເຖົ້າວ່າ ເຝົ້າໝໍ້ຖ້າເດີແມ່ເຖົ້າເດີ ໄປເອົາບ່ອນກ່ອນ. ແມ່ແກ້ວກະຍ່າງເລາະທາງຫຼັງບ້ານແມ່ແກ້ວເນາະ. ທາງຫຼັງບ້ານກະຊິມີຕົ້ນອາໂວຄາໂດ, ມີໜອງປາ, ມີຕົ້ນໝາກມ່ວງເນາະ. ອອກມາທາງຄອກລົດພີ້ ແລ້ວກະອອກໄປທາງປ່າບອນເນາະ, ປ່າບອນຮ່ອງນ້ຳນີ້ ຮ່ອງນ້ຳອັນໄຫຼນີ້ນະ ຫຼາຍໆ ບອນງາມໆ ແມ່ນບອນຫວານທັງມວນເດ້ນີ້ນະ. ຜູ້ໃດຢາກໄດ້ກະມາເອົາໄປກິນເດີ ບໍ່ໄດ້ຫວງນີ້ນະ. ຫຼາຍແທ້ຫຼາຍວ່າ ແມ່ແກ້ວກະເກັບເອົາເນາະ. ທຳມະດາໄທເມືອງຫຼວງເຮັດນີ້ ຊິເອົາໃບມັນສ່ວນຫຼາຍນະ, ກ້ານມັນຊິບໍ່ເອົາເນາະ ເພາະວ່າໃບມັນຫັ້ນ ມັນຊິກຸ້ນອົວຕົວດີເນາະ. ແຕ່ວ່າໄທວຽງຈັນເຮົານີ້ກິນກ້ານ ໃບບໍ່ສູ້ກິນ. ແຕ່ໄທເມືອງຫຼວງນີ້ກິນໃບ. ການເຮັດກະຕ່າງກັນ. ໄທເມືອງຫຼວງເຮັດລະແມ່ນລອກໆ ເປັນຍາວໆ ແລ້ວກະເອົາໄປໜຶ້ງເນາະ, ໜຶ້ງທັງກ້ານ ໜຶ້ງທັງໃບຫັ້ນແຫຼະ. ລະເຮົາຕົ້ມດູກໝູ ຕົ້ມຫຍັງໃສ່ລະ ຕຳລະຈັ່ງເອົາມາໃສ່ໝໍ້ເນາະ. ວຽງຈັນນີ້ຊິວ່າເຮັດຕ່າງກັນ. ອັນນີ້ແມ່ແກ້ວໄດ້ບອນລະກະຊິມາຊອຍເອົາເປັນທ່ອນເປັນທ່ອນເນາະ ເພື່ອວ່າຊິອັນນ່າ ລອກມັນ ລອກເອົາອັນນ່າ ເປືອກຕິວມັນອອກເນາະ ເອົາແຕ່ໃນມັນ ກະຊິລອກເປັນອັນນ່າ ນ້ອຍໆ ນ້ອຍໆ ນີ້ໄປ ເຮົາຈັ່ງສະດວກເວລາເຮົາລ້າງຫັ້ນນະ. ໂດຍ ແຕ່ວ່າໃບແມ່ແກ້ວກະເອົາໜ້ອຍໜຶ່ງເນາະ ເລືອກເອົາແຕ່ໃບອ່ອນໆ ມັນ ໃບແກ່ແມ່ແກ້ວກະຊິບໍ່ເອົາ ເອົາແຕ່ໃບອ່ອນໆ ມັນໄປຊອຍໃສ່. ສູດນີ້ແມ່ແກ້ວຊິບໍ່ໜຶ້ງເນາະ ຊິເຮັດແບບສູດວຽງຈັນເລີຍ. ຊິເອົາໃບແດ່ ເອົາກ້ານແດ່ ໃສ່ນຳກັນ ຕົ້ມໃສ່ໝໍ້ທີ່ວ່າເຮົາຕົ້ມດູກໝູ ຕົ້ມໜັງໄວ້ຫັ້ນ ໃສ່ເລີຍເນາະ. ໄປເລີຍບາດນີ້ນະ ຊິໄປເຮັດກ່ອນ ແມ່ເຖົ້າຖ້າກິນ ນັ່ງຖ້າກິນເດ້ແມ່ເຖົ້ານະ. ໂດຍ ໄປເລີຍ. ຮ້ອງໃສ່ລູກໃພ້ຢູ່ໂຮງງານນ້ຳດື່ມວ່າ ຈອນນີ້ມີຂ່າບໍ່ ຂຸດຂ່າໃຫ້ແດ່ ຊິເອົາມາໃສ່ເອາະບອນວ່າ. ເພິ່ນວ່າມີ ເອົາມາສົ່ງແມ່ແດ່ເດີ ມາໃຫ້ແມ່ເຖົ້າເບິ່ງ. ຖາມແມ່ເຖົ້າວ່າຊິໃສ່ໃບບໍ່ໃສ່ ແມ່ເຖົ້າວ່າໃສ່ ໂອ້ ໃບນະ ໃສ່ໃບມັນຈັ່ງແຊບ ບໍ່ໃສ່ໃບມັນບໍ່ຂຸ້ນ ວ່າຊັ້ນ ແມ່ເຖົ້າວ່າ. ກະເລີຍວ່າ ແມ່ແກ້ວກະເອົາບອນໄປລ້າງເນາະ ລ້າງມາລະກະມາຊອຍເປັນຫັ້ນເປັນຫັ້ນນ້ອຍໆ ລະເຮົາກະຈັ່ງເອົາໄປໃສ່ອັນນ່າ ໝໍ້ເນາະ. ໂດຍເວລາເອົາໃສ່ຫັ້ນ ໝໍ້ຫັ້ນມີແຕ່ຕົ້ມດູກໝູກັບໜັງເນາະ ພວກໜໍ່ໄມ້ສົ້ມ ພວກອັນນັ້ນເຮົາບໍ່ໄດ້ໃສ່ເທື່ອ. ເຮົາຕົ້ມບອນໃຫ້ມັນເປື່ອຍກ່ອນເນາະ ເປື່ອຍແລ້ວເບິດລະ ເຮົາຈັ່ງມາເອົາໜໍ່ໄມ້ສົ້ມ ເອົາຜັກບົ່ວ ລະກະສີໄຄ ເອົາຂ່າ ເອົາໝາກເຜັດໃສ່ເນາະ ລະກະເອົາອັນນ່າ ປາແດກ ແປ້ງນົວ ເຄື່ອງປຸງ ມັກແນວໃດກະປຸງເອົາເນາະ. ອັນນີ້ຕັກບາດກ່ອນເນາະ ຕັກບາດແລ້ວຈັ່ງຕັກກິນ. ໂອ້ ຄູບາຊິໄດ້ສັ່ງເອາະບອນແມ່ແກ້ວແລ້ວມື້ອື່ນ ເອາະບອນແຊບໆ. ນີ້ກະຊິແມ່ນຕັກໃຫ້ແມ່ເຖົ້າເນາະ ແມ່ເຖົ້າລາວຖ້າກິນເຂົ້າຢູ່ໃນພຸ້ນ ລາວວ່າແລ້ວແລ້ວອະ 5 ໂມງປາຍແລ້ວເນ ລາວວ່ານະ. ລາວບໍ່ໄດ້ຖ້າໄດ້ຫັ້ນ ລາວນັ່ງກິນກ່ອນ. ແມ່ແກ້ວກະຄ້ຽວຕັກໄປໃຫ້ລາວ ຢ້ານລາວຊິກິນກ່ອນ ໄປປານນັ້ນລາວຍັງກິນເຂົ້າກັບໄຂ່ກ່ອນແລ້ວເນາະ. ນັ່ງຖ້າເມື່ອຍກິນກ່ອນວ່າຊັ້ນ ເພິ່ນວ່ານະ. ອ້າວ ແລ້ວໆ ຮຽບຮ້ອຍນະຄະ. ບໍ່ ເກືອບຖ້າບໍ່ໄດ້ ຮ້ອນເດ້ ເປົ່າມັນເດ້ ເປົ່າກ່ອນ. ໂອ້ຍ ແຊບ. ກິນໜັງໄດ້ບໍ່ນີ້? ອັນນີ້ແມ່ນຕອນໜັງກິນໄດ້ບໍ່ນີ້? ກິນ. ແຊບ ອະລ່ອຍ ອະລ່ອຍ. ຊີມເບິ່ງໜັງກ່ອນເດີ. ອັນນີ້ບໍ່ທັນໄດ້ກິນເນາະ ຕັກໃຫ້ແມ່ເຖົ້າກ່ອນ ແມ່ເຖົ້າຫິວເຂົ້າແຮງ ເຖົ້າຫິວເຂົ້າແຮງ. ດີໃຈໄດ້ກິນເອາະບ່ອນ ດີໃຈໄດ້ກິນເອາະບ່ອນແລ້ວ ລະວັງສະໝັກເຂົ້າ ດີໃຈໄດ້ກິນເອາະບ່ອນ ວ່າ ຊັ້ນ ເອາະບ່ອນແຊບບໍ່? ໂດຍຄລິບເຮັດເອາະບ່ອນກະຊິໝົດແຕ່ພຽງເທົ່ານີ້. ຜູ້ໃດຢາກໄດ້ບ່ອນກະມາເອົາຢູ່ບ້ານແມ່ແກ້ວເດີ ບ່ອນຫວາດບັກຫຼາຍໆ ເຮັດລະກະແຊບໆ ບໍ່ຖ້າໃສ່ຫຍັງບໍ່ຄັນເດີ ບ່ອນຫວານນະ. ຂອບໃຈຫຼາຍໆທີ່ຕິດຕາມຄລິບແມ່ແກ້ວ ກົດໄລກົດແຊໃຫ້ແມ່ແກ້ວແດ່ເດີ.